ລົດໃສ່ເກີບໄດ້ຊະ. ສະບາຍດີພີ່ນ້ອງ. ເອົາ ຢ່າມັນ. ເຈົ້າບໍ່ໄດ້ເອົາບໍ່ເຈີເກີບນະ? ປ້າຢູ່ໃນກິ່ງລົດຫັ້ນແຫຼະ. ອາໂກຍ. ເອົາລະ ຄູ່ໃໝ່ຫຼືຄູ່ເກົ່າກໍບໍ່ໄດ້ຖາມ ຜູ້ເຈົ້າເພິ່ນຢູ່ນະ ສູບຢາຢູ່. ເກີບນະຢູ່ຫັ້ນ. ເກີບບໍ່ໄດ້ຮ້ອງເພງບາດ ຢ່າ ເກີບບໍ່ໄດ້ ຊິຮ້ອງເພງໄດ້ບໍ່ມີເກີບ. ຄືເຮົາຄືກັນນະ ຄັນເຮົາຂາດເກີບເຮົາຮ້ອງເພງບໍ່ໄດ້ ສຽງແຫບສຽງໄຂ້ນັກຮ້ອງກໍໄດ້ພີ່ນ້ອງເອີຍ. ເບິ່ງໃນສະພາບດາວັນມາໄລທອງ ສະພາບດາວັນມາໄລທອງເຮັດ ສະພາບດາວັນມາໄລທອງນັ້ນທອດຊຸບແປ້ງ ທອດຊຸບແປ້ງ ຊຸບແປ້ງທອດໄດ້ເລີຍ. ລ້ຽງເຕັງໃຫ້ເດີ ໄດ້ຕິບຫຼາຍນະ. ເດີນທາງຄືເກົ່າຄືເດີມຈ້າພີ່ນ້ອງ ຂ້າມໄທອີກແລ້ວມື້ນີ້ກໍໄດ້. ເອົາ ເຂົາເຈົ້າໄປກິນປີໃໝ່ຂອງເຂົາເຈົ້າເນາະ. ເອົາ ບໍ່ຍອມ ໄປລົງໃຫ້ເຂົາກ່ອນ ລົງໄປເຕັ້ນ ກິນແບບຄອບຄົວນີ້ກໍຍ່ອມເຍົາດີ. ລົງໄປເປັນຍ່ອງໂລດ ບໍ່ໄດ້ໜາເດີ ວ່າແຕ່ໃສ່ ບໍ່ແມ່ນເຮົາໃສ່ເສື້ອທາງໜ້າທາງຫຼັງບໍ່? ຄ່ຳແລ້ວພີ່ນ້ອງເອີຍ ແຕ່ວ່າເຂົາເຈົ້າກໍຈະໃຫ້ເຮົາຂ້າມຢູ່ດອກ. ຈະອອກຫອມນີ້ອີກບໍ່ ມັນຫຼາຍຫອມປານນັ້ນ ວ່າດ່ານນີ້. ເຈີກັນຢູ່ທີ່ໄທອີກນະຈ້າພີ່ນ້ອງ. ຂອງຄົນນີ້ນະ ຍັງຄົນຍັງທ່ຽວໄປທ່ຽວມາ ເຮົາຈອດໝ່ອງເກົ່າ ຈອດໂຫ ລົດນາຍເພິ່ນບໍ່ໄດ້ມີ ຈອດແລ້ວ ຈອດນີ້ແລ້ວ ມອງລົງ ນີ້ແຫຼະ ຢ່າໄປລົງໃກ້. ທາງນີ້ສວຍງາມມາກເລີຍ ນັ່ງເຮືອ ພີ່ນ້ອງ ຈອດລົດດຳທາງແລ້ວຈັກ ທາງລົດຕະຫຼາດ ທີມງານນິດ ດາວັນ ສຸປະນີ ລົດຕະບາກວ່າ ໄປຮອດຈັ່ງໄດ້ຈົດເອງ ຈ່າຍເງິນເອງ ປານນັ້ນພ້າວ ແນ່ເນາະ ໄປກໍຂຶ້ນລົດເນາະ. ປານນັ້ນຊຸມເພິ່ນພ້າວນະ. ໂອ້ ຕາເວັນຄວາມຮ້ອນ ມາກໍບໍ່ໜ້າຊິເມົາຫຼາຍ ເຫຼົ້າເຢັນ ສະບາຍເດີ ຖ້າໄປຄືເກົ່າ ແຕ່ເຮົາຈ່າຍຄືເກົ່າ ລະບອກໄວ້ຊື່ໆ. ອັນນີ້ກໍບອກຢູ່ ເຮົາຍັງໄປບອກຊື້ອີກເທື່ອໜຶ່ງ. ນ້ຳຄືຂຶ້ນເບາະ ນ້ຳບົກເບາະ ອ້າຍ ເຂົາເຈົ້າຫຼິ້ນແກ້ງ ນ້ຳບໍ່ເລິກເນາະ ນ້ຳບໍ່ເລິກແນ່ເນາະ ຫາກຄືຄັກແທ້. ສະເພາະຊຸມເຮົາໄປເດ້ຫາ ມັນຊິດັງກະເລິກກະເລິກກະເລິກ ມັນເປັນໝາກຂີ້ຫີນ. ໄປຫາຫຼິ້ນງົມແກ້ງ ງົມກະປູກະແປ້ງແຖວນີ້ແຖວແກ້ງ. ໂອ້ຍ ນາຍເພິ່ນກິນຢູ່ໃນທ່ານີ້ບໍ່ຈັກ. ດີແລ້ວ ນຳມາຄ່ຳດີແລ້ວ ໄອ້ດາວັນເຮັດຖືກແລ້ວມຶງ. ປົກກະຕິ ຄັນຊັ້ນເຮົາ ເຊົ້າກໍໄດ້ຖ້າຢູ່ແລ້ວ ເຮົາຊິໄດ້ຮ້ອງເພງກ່ອນຈັ່ງໄດ້. ຕິໂທ ຕະຫຼາດໃໝ່ມີແຕ່ຂອງກຸ້ມເດ້ ຜັກມ່ວງ ເຈົ້າພາໄປເອົາມາໃຫ້ກິນ. ຄັນມັນມັນ ມັນກໍແຊບແດ່ຢູ່ເດ້. ມ່ວງແອັບເປິ້ນໃຫຍ່ ມັນສີກອບໆ ມັນນີ້ມາພໍດີ ມັນເດ້ ມັນຫ່ຽວເດ້ ມັນແດດໂພດ. ກິນດົມມ່ວງ ກ່ອນຊິມານີ້ກໍກິນແນວອັນ ເຂົາຈະແມ່ນແຄບເບຍກິນແນວລະ ກິນຕອນໃດ ຂ້ອຍຄືບໍ່ໄດ້ກິນນຳ ເຈົ້າບໍ່ກິນ ເຈົ້າຢູ່ໃນ ລະວັງຮ້ອງເພງບໍ່ສຸດເດີ. ພາກັນກິນແຕ່ໝາກມ່ວງ ໝໍນະເຊັດ ໝາກກາງດອງ ໝໍນະ. ຂອງລາຍສາຍເຮົາສາຍໂປໂລ ຊິໄດ້ປັນເງິນແບ່ງກັນແລ້ວກັບຕາບາງບາດນີ້. ນັກຮ້ອງຊາຍກໍໄດ້ ນັກຮ້ອງຊາຍ ນັກຮ້ອງຊາຍສອງຄົນກໍແບ່ງເງິນກັນແລ້ວບາດນີ້. ໂລດ ເພາະວ່າ ເວົ້າກັນໄປ ໄປແລ້ວກໍຫຼາຍ ງານໃນເຮືອນພາວະນາ. ລາວບໍ່ໄດ້ເອົານັກຮ້ອງຊາຍ ກໍຫຼາຍ. ອັນນີ້ກໍພໍ່ໃຫຍ່ຕີລາວກໍຮ້ອງເປັນຢູ່ ອັນນີ້ຮ້ອງ ຄັນເມື່ອຍກໍຂຶ້ນທີລະຄົນເອົາ ເປັນຊ່ວງພັກຜ່ອນນຳ. ຄັນນັ້ນກໍພັກຜ່ອນນຳ ຂຶ້ນນຳກັນ ກໍໄດ້ນັ່ງ ກໍລົງມານັ່ງພັກຜ່ອນ. ເຮົາຂຶ້ນນຳກັນຕະຫຼອດ ເຮົາບໍ່ໄດ້ນັ່ງ ເຮົາປວດຂາ ມັນຈະເຕັ້ນຕະຫຼອດ. ໄດ້ດິບ ໄດ້ດິບພ້ອມກັນ. ແຕ່ ໄດ້ແນວນັ້ນ ໄດ້ແນວນັ້ນ ຄັນຂຶ້ນພ້ອມກັນກໍໄດ້ແນວນັ້ນ ກໍໄດ້ທີລະສອງ ສອງກໍໄດ້ເນາະ. ຄັນ 20 ບາດກໍເປັນ 40 ບາດ. ມື່ອຍກໍຕ້ອງໄດ້ອົດ. ສູ້ເພື່ອເງິນພີ່ນ້ອງເອີຍ. ອົດເອົາ ບໍ່ເກີນ 5 ຊົ່ວໂມງ. ບໍ່ເກີນ 5 ຊົ່ວໂມງ. ຢູ່ໃຕ້ຍ້ອນເງິນ. ເອົາພັກຜ່ອນເວລາວ່າເຂົາເຈົ້າຂຶ້ນຮ້ອງ ຮ້ອງຈະຟ້າວຂຶ້ນເລີຍ ພັກຜ່ອນເອົາ. ຮ້ອງຄືກັນກັບຈິຫຼີດກັບຈິຫຼໍ່ກັບແມ່ຈັກຈັນນີ້ແຫຼະ. ຮ້ອງຈົນທ້ອງຄົດທ້ອງໂຄ ຮ້ອງເພງກໍໄດ້. ດາວັນນັ້ນຮ້ອງເບິດມື້ຈົນເຫຍົາເລີຍດຽວນີ້. ບ້ານຫຍັງກໍເພາະ? ບ້ານແປງສອງ. ແປງສອງ. ແປງສອງ. ຊຸມເຮົາພາກັນມາແປງສອງພີ່ນ້ອງເອີຍ. ນິຄົມແປງສອງ ຊະນຸມານ. ສີສົມບູນ ຂຶ້ນກັບສີສົມບູນ. ຍັງຢູ່ໃນສີສົມບູນບໍ່? ເຂດສີສົມບູນ ສີສົມບູນ ຊະນຸມານ ສີສົມບູນ. ບໍ່ໄດ້ຢູ່ໃນດອນຕານຊ້ຳເນາະ. ແປງສອງ ແປງສອງ. ໂອ້ຍ ບ້ານເຮົາກໍພາກັນມາເຮັດງານເທື່ອນີ້ຫຼາຍ ເຮັດແປງສອງ. ເຮັດໝາກພິກ. ເຮັດໝາກພິກ ເຮັດຫຍັງ ເຮັດກໍໄດ້ແປງສອງ. ໝາກແຕງກັບໝາກພິກ ມາແຄະດອກໝາກພິກ ປະສົມພັນໝາກພິກ. ເຄື່ອງສຽງກໍຍັງບໍ່ທັນໄດ້ມາພີ່ນ້ອງ ຮູ້ທາງນອນບັດນີ້ ຍັງໄມ່ເຫັນເຄື່ອງສຽງ. ມັນເປັນລົດແຫ່ເນາະ ບໍ່ໄດ້ເອົາເວທີຂຶ້ນ ເພາະວ່າຊ່ວງນີ້ເປັນຊ່ວງເທດສະການປີໃໝ່ເນາະພີ່ນ້ອງ ມັນກໍຈະງານຫຼາຍແດ່ ບໍ່ວ່ານັກຮ້ອງ ບໍ່ວ່າເຄື່ອງສຽງກໍຊິຊ້າແດ່ ຊຸມເຮົາກໍໄດ້ ຄືຊຸມເຮົານະ ເຮົາມາໄວຍ້ອນຫຍັງ ຍ້ອນວ່າຂ້າມດ່ານມັນກໍຈະຍາກແດ່ເນາະ ຄ່ຳເພິ່ນກໍຊິບໍ່ໃຫ້ຂ້າມ ກໍພາກັນມາໄວແດ່ ປານນັ້ນຍັງຄ່ຳມື້ນີ້ ດາວັນບໍ່ເລີກຈັກເທື່ອ. ບັດນີ້ອັນ ຄືເຮົາຂ້າມມາໄດ້ແລ້ວ ກໍເຮົາຈະຫຼິ້ນຕອນໃດກໍຍັງໄຄແດ່ ເຮົາມາຢູ່ຝັ່ງນີ້ແລ້ວພີ່ນ້ອງ. ຊຸມລາວກໍແຊັດມາຖາມຂ້ອຍຢູ່ນະ ບໍ່ໄດ້ໄປວ່າ ໄປມັນກໍບໍ່ໄຫວ ມັນໄກກັນ ຢູ່ທ່າແຂກພຸ້ນ ແລ້ວກໍຂ້າມໄປນະຄອນພະນົມ ເຮົາໄປບໍ່ໄດ້ພີ່ນ້ອງເອີຍ. ຄ່ານ້ຳມັນໄປທ່າແຂກເບິດລ້ານ ຄ່າໂຕຊຸມເຮົານະ ເອົາໄປເຕີມນ້ຳມັນກໍເບິດແລ້ວ ຈະເບິດແລ້ວ ກໍໄລ່ໄປລະ ກັນລ້ານໜຶ່ງລະ ໄດ້ແຕ່ໄປນະ ຄັນລ້ານໜຶ່ງ ໄປທ່າແຂກ ບໍ່ໄຫວນຳນ້ຳມັນ ຮັບງານ ແບບວ່າງານໃກ້ໆໂທມາແລ້ວ ບໍ່ໄດ້ໄປ ກ້າໄປດອກ ຄັນເພິ່ນບໍ່ໃຫ້ລາຄາດີດອກ ບໍ່ໄຫວນ້ຳມັນ ກໍຊ້ຳໄປ ຖ້າຍັງບໍ່ປົກກະຕິນີ້ ໄປດົງຫີນນີ້ກໍ 3000 ນີ້ ມັນກໍຂຶ້ນຍາກເລີຍ ເປັນໄປບໍ່ໄດ້. ໄປກໍບໍ່ເຫຼືອຫຍັງ ນັ້ນແຫຼະ ເຈົ້າເຮົາໄປງານ ໄປເອົາຕິບອັນນັ້ນມັນບໍ່ໄດ້ ຊິໄປໃຊ້ຕິບກໍບໍ່ໄດ້ແລ້ວ ແລ້ວເພິ່ນຊິເອົາເຂົ້າມາໃຫ້ກິນຈ້າພີ່ນ້ອງ ແຕ່ງໂຕກ່ອນເດີ. ນີ້ ໂອ້ ມາພໍ້ສາວປາກເຊເດີຊັ້ນເນາະ. ໂອ້ ສົ້ມຕຳທຳໄມເປັນຕາແຊບແທ້? ຜັດຜັກ ຖືກໃຈເຮົາ ຜັດຜັກ ຕົ້ມຈືດຄ່ະທຸກຄົນ ມາເດີ ຕຳໝາກຫຸ່ງນະ ອາຫານຫຼັກ ແຊບໆ ເຮົາບໍ່ກິນເລີຍ ມາກິນເຂົ້າຕ່າງປະເທດ ເປັນຫຍັງເນາະ ເຮົາຫຍັງເນາະ ເຮົາຫຍັງເນາະ ບາດນີ້ເນາະ ເຮົາລົດໝໍລຳບໍ່ ເຮົາກິນຢູ່ດອກ ເຮົາບໍ່ກິນເຂົ້າ ເນາະ ທາງນຳມາສັດ ອັນ ຜັດຜັກບໍ່ມີເຂົ້າຈ້າວ ໂອ້ ສະແດງວ່າງານນີ້ນະ ເຂົ້າໜຽວ ມັນກໍເປັນບາງງານ ບາງງານເຂົາເຈົ້າໄປເຂົ້າຈ້າວ ຜັດຜັກບໍ່ ອ້າວ ກໍຊິປະມານນັ້ນແຫຼະ ເຂົາເຈົ້າເຮັດຫຍັງກິນກໍກິນເບິ່ງແຫຼະ ເບິ່ງຊິ ຄັນຜັດຢູ່ເຮືອນເຮົາກິນເຂົ້າຈ້າວບໍ່ໄດ້ ກິນເຂົ້າຕ່າງປະເທດນະ ໝໍລຳ ແຊບຢູ່ ຜັດຜັກເນາະ ຕຳຮອດແມ່ບ້ານເຮົາ ເຜັດ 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 ຮ້ານຕຳບັກຫຸ່ງມັນຍັງຊ່ວງ ມັນແຊບບັກມ່ວງ ຈົນເບິດ ເບິດກໍຜູ້ເດີຢູ່ຕົ້ນ ຍັງບໍ່ໃຫ້ເອົາໂລດ ກະຕ່າຍຫິວມາແຕ່ປີໃດ ໂອ້ ງາມ ບໍ່ແຊບ ກິນ ກິນ ເພື່ອຊິມີຊີວິດຢູ່ຕໍ່ໄປ ກິນເພື່ອຢູ່ນະ ໄມ່ໄດ້ຢູ່ເພື່ອກິນ ຕ້ອງພະຍາຍາມກິນໃຫ້ໄດ້ ເບິດມື້ບໍ່ໄດ້ກິນເຂົ້າເດ້ພີ່ນ້ອງເອີຍ ກິນເບິດຄຳໄປເລີຍກ່ອນ ບໍ່ກິນອັນໃດຢູ່ ມັນລອກໄປລອກມາທ້ອງ ໂອ້ຍ ເບົາເຂົ້າ ເບົາເຂົ້າ ລົດບໍ່ມີແຮງຢາກລອກມື້ນະ ຮອດ 11 ໂມງ ຫຶ ວ່າສະປອນເຊີກໍເດ້ ຕື່ນມາ. ຫາກິນເຂົ້າເດີແມ່. ເຫັດຫອມເນາະ ໝາກຜັດໃສ່ແຊບ ໃຫ້ແມ່ ແມ່ ເຂົາຍັງໄມ່ກິນ. ສົ້ມຕຳ. ຕົ້ມໝູ ເອົາ ຕົ້ມຈືດ ຕົ້ມໝູ ຜັດໝູ ຕຳບັກຫຸ່ງ ບໍ່ມີຫຍັງມາກິນ ໂອ້ຍ ມ່ວງເບິດບໍ? ເບິດແລ້ວ. ໂອ້ ແຊບ ເອົາບໍ່ ເອົາບໍ່.